ອົບຮົມໃຫ້ແກ່ສື່ມວນຊົນ ເພື່ອຍົກລະດັບການໂຄສະນາ ແລະ ເຜີຍແຜ່ກ່ຽວກັບຜົນຮ້າຍຂອງການຄ້າມະນຸດ, ການຂ້າມຊາຍແດນແບບປອດໄພ ຜ່ານສື່ພິມຕ່າງໆ. ຂໍຂອບໃຈທ່ານປະທານ. Mr. Vice President, I would like to have some additional clarifications on religion. ລາຍງານພວກເຮົາ, ຂ້າພະເຈົ້າຂໍຢ້ຳຢືນຄືນວ່າ ຕາມລັດຖະທຳມະນູນແລ້ວ, ພົນລະເມືອງລາວມີສິດເຊື່ອຖື ຫຼື ບໍ່ເຊື່ອຖືສາສະໜາກໍໄດ້. ລັດມີພັນທະໃນການເຄົາລົບສິດດັ່ງກ່າວຂອງພົນລະເມືອງ ແລະ ປົກປ້ອງການເຄື່ອນໄຫວຂອງສາສະໜາທີ່ຂຶ້ນທະບຽນຢ່າງຖືກຕ້ອງ. ເພື່ອຜັນຂະຫຍາຍຈິດໃຈດັ່ງກ່າວ, ຫຼີກເວັ້ນບໍ່ໃຫ້ບຸກຄົນ ຫຼື ກຸ່ມຄົນມີການກະທຳທີ່ມີລັກສະນະບັງຄັບໂດຍກົງ ແລະ ໂດຍທາງອ້ອມ, ລວມທັງການນຳໃຊ້ວິທີທາງ ແລະ ເຄື່ອງມືທາງດ້ານເສດຖະກິດ ເພື່ອຊື້ຈ້າງຈອບອອຍໃຫ້ບຸກຄົນອື່ນເຊື່ອຖື ຫຼື ບໍ່ເຊື່ອຖື ຫຼື ປ່ຽນສາສະໜາ. ຫ້າມທຸກການກະທຳທີ່ເປັນການແບ່ງແຍກຄວາມສາມັກຄີລະຫວ່າງບັນດາເຜົ່າ. ລັດຖະບານໄດ້ອອກດຳລັດ 315 ວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາ ໂດຍກຳນົດລະອຽດກ່ຽວກັບຫຼັກການຄວາມເທົ່າທຽມກັນລະຫວ່າງສາສະໜາ, ການປົກປ້ອງສົ່ງເສີມສາສະໜາໃນ ສປປ ລາວ. ປັດຈຸບັນພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນກະຊວງພາຍໃນ, ສູນກາງຊາດ ແລະ ອົງການຈັດຕັ້ງສາສະໜາຂັ້ນຕ່າງໆ ກຳລັງເຜີຍແຜ່ດຳລັດດັ່ງກ່າວໃຫ້ສູນກາງ ແລະ ທ້ອງຖິ່ນ ເພື່ອເຂົ້າໃຈ ແລະ ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ, ຊຶ່ງກອງປະຊຸມດັ່ງກ່າວແຕ່ລະຄັ້ງກໍມີຕົວແທນຜູ້ນຳສາສະໜາ ແລະ ຕາງໜ້າຜູ້ເຊື່ອຖືເຂົ້າຮ່ວມເປັນຈຳນວນຫຼາຍ. ຂໍຂອບໃຈ. ທ່ານປະທານ, ຂ້າພະເຈົ້າຂໍນຳສະເໜີຕື່ມກ່ຽວກັບບັນຫາຄວາມທຸກຍາກ. ພວກເຮົາໄດ້ເຊື່ອມໂຍງເອົາແຜນພັດທະນາແບບຍືນຍົງ, ເປົ້າໝາຍພັດທະນາແບບຍືນຍົງທີ 1 ຫຼືວ່າ SDG 1 ເຂົ້າສູ່ແຜນ 8 ຂອງພວກເຮົາ. ພາຍໃຕ້ວິໄສທັດ 2030 ພວກເຮົາມີຄວາມພະຍາຍາມຈະລຶບລ້າງຄວາມທຸກຍາກ ແລະ ຫຼຸດຜ່ອນຊ່ອງວ່າງໃນດ້ານລະຫວ່າງຊົນນະບົດກັບຕົວເມືອງ. ພາຍໃນປີ 2020 ລະດັບຄວາມທຸກຍາກໜ້າຈະຖືກຫຼຸດລົງເປັນໃນ 10 ເປີເຊັນ ຫຼື 5 ເປີເຊັນ ແລະ ໃນນັ້ນ ພວກເຮົາໄດ້ຮັບຮອງເອົາມາດຕະຖານໃໝ່ໃນມາດຕະເກນຂອງຄວາມທຸກຍາກໃໝ່ ແລະ ພວກເຮົາມີງົບປະມານ 17 ເປີເຊັນ ແລະ ເງິນທຶນກູ້ຢືມ 50 ເປີເຊັນ ໄດ້ແມ່ນຖືກຈັດໃຫ້ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ. GNI ຂອງພວກເຮົາແມ່ນໄດ້ເພີ່ມຂຶ້ນຈາກ 1,730 ໂດລາສະຫະລັດໃນປີ 2015 ແລະ ກາຍເປັນ 2,460 ໃນປີ 2018 ແລະ ໄດ້ເຮັດໃຫ້ ສປປ ລາວ ກາຍເປັນປະເທດທີ່ມີລາຍຮັບລະດັບຕ່ຳຫາກາງຕ່ຳ. ແລະ ນອກນັ້ນພວກເຮົາກໍໄດ້ມີຄວາມຄືບໜ້າໃນໄລຍະ 3 ປີຜ່ານມາ 11,725 ຄອບຄົວໄດ້ຖືກຍົກອອກຈາກຄອບຄົວທຸກຍາກ ແລະ ກໍມີ 215 ບ້ານທີ່ໄດ້ຫຼຸດພົ້ນອອກຈາກສະຖານະບ້ານທຸກຍາກ. ນອກນັ້ນ 83.36 ເປີເຊັນຂອງຈຳນວນບ້ານມີທາງສັນຈອນທຸກລະດູການ ແລະ ກໍນອກນັ້ນ 90 ເປີເຊັນມີໄຟຟ້າໃຊ້. ແລະ ກໍໂຄງການພັດທະນາຕ່າງໆ ໄດ້ມີປະກອບສ່ວນເຂົ້າໃນການສ້າງວຽກເຮັດງານທຳ ແລະ ກໍຍົກລະດັບສີມືແຮງງານ ແລະ ກໍຄ່ອຍໆຫຼຸດຜ່ອນຊ່ອງວ່າງລະຫວ່າງເຂດຕົວເມືອງ ແລະ ຊົນນະບົດ. ທ່ານປະທານ, ຂ້າພະເຈົ້າຂໍສະຫຼຸບວ່າ ສປປ ລາວ ມີຄວາມມຸ່ງໝັ້ນທີ່ຈະບັນລຸເປົ້າໝາຍການພັດທະນາແບບຍືນຍົງຂອງຕົນ ໂດຍໄດ້ຮັບການຊ່ວຍເຫຼືອຈາກວົງຄະນະຍາດສາກົນ ແລະ ການມີສ່ວນຮ່ວມຂອງສັງຄົມໂດຍລວມ ແລະ ກໍມີການພັດທະນາ ການຫຼຸດພົ້ນຈາກຄວາມທຸກຍາກໃນແບບຍືນຍົງ ແລະ ກະຫຼຸດພົ້ນຈາກສະຖານະປະເທດດ້ອຍພັດທະນາ ອີງຕາມ ແຜນປີ 2030. ຂໍຂອບໃຈ. ທ່ານປະທານ. ກັບຄືນເນາະ ທ່ານສະຫວັດ ຍາວໄປໂພດ ກໍຟັງແລ້ວ ແລ້ວມັນກໍບໍ່ມີຫຍັງໃໝ່ດອກ ທ່ານສະຫວັດ. ເຈົ້າ. ເວົ້າໄປແບບທີ່ວ່າ ເວົ້າແບບທີ່ວ່າມັນບໍ່ມີຫຍັງໃໝ່ເນາະ ແລ້ວມັນກໍບໍ່ສະທ້ອນຄວາມເປັນຈິງ. ແຕ່ວ່າກໍເບິ່ງຟັງໄປແລ້ວກໍອີ່ຕົນສົງສານຜູ້ທີ່ໄປນັ່ງຟັງ 2 ກວ່າຊົ່ວໂມງ 2-3 ຊົ່ວໂມງນີ້ກໍໜັກໜ່ວງພໍສົມຄວນເນາະ. ກໍຈັ່ງໃດກໍດີ ແຕ່ລະຄົນກໍຕ້ອງເຮັດວຽກເຮັດໜ້າທີ່ຂອງໃຜຂອງມັນນັ້ນແຫຼະເນາະ. ແຕ່ວ່າການທີ່ເພິ່ນມາລາຍງານທາງກອງປະຊຸມສະຫະປະຊາຊາດນີ້ ມັນບໍ່ມີຫຍັງໃໝ່ ມັນໜ້າເບື່ອໜ່າຍເກົ່າໆ ແລ້ວກໍບາງອັນເພິ່ນກໍມາເວົ້າທີ່ວ່າມັນບໍ່ມີຄວາມເປັນຈິງນະ. ມັນກໍເລີຍ ເພິ່ນຄິດວ່າທາງສາກົນຊິບໍ່ໄດ້ຕິດຕາມ ບໍ່ຮູ້ຂໍ້ມູນກ່ຽວກັບ ສປປ ລາວ ວ່າເຂົາເຈົ້າຮູ້ຫຼາຍເນາະ ຂໍ້ມູນເຂົາເຈົ້າກໍມີຫຼາຍ ບໍ່ແມ່ນວ່າຊິເອົາຫຍັງມາເວົ້າມາຕົວະເຂົາເຈົ້າກໍໄດ້. ກໍຟັງໄປເບິ່ງເນາະ ຟັງໄປເບິ່ງ. ກໍຄືເຮົາເຂົ້າໃຈນຳກັນນັ້ນແຫຼະທ່ານແສງ ຄຳຕອບຂອງເພິ່ນ ຄຳມາອະທິບາຍຂອງເພິ່ນ ມັນບໍ່ເຂົ້າປະເດັນ ກໍຄືເວົ້າວ່າເລື່ອງກອງປະຊຸມຊຸນີ້ແມ່ນທົບທວນດ້ານສິດທິມະນຸດຢູ່ໃນລາວ ວ່າພວກເຈົ້າເອົາໄປປະຕິບັດນັ້ນ ພວກເຈົ້າໄດ້ເຮັດຮອດໃສແລ້ວ ກໍຄືເຮົາເວົ້າກັນມາ. ແລະເພິ່ນໄປເວົ້າທັກທວນເອົາເທິງແມ່ນ້ຳທັງຫ້າມາ ຈັກແມ່ນເວົ້າເລື່ອງຫຍັງຕໍ່ເລື່ອງຫຍັງ. ອັນນີ້ຄິດວ່າພວກຄະນະກຳມະການ ຫຼືວ່າອັນນັ້ນນະ ຜູ້ຕາງໜ້າຄົນແຕ່ລະປະເທດທີ່ມານັ່ງຟັງຫັ້ນນະ ເຂົາຊິບໍ່ເຂົ້າໃຈບໍ່ໃນຈຸດປະສົງຂອງກອງປະຊຸມຫັ້ນນະ ແລ້ວພວກເພິ່ນມາເວົ້ານີ້ມັນເຂົ້າປະເດັນກັບລາຍການຂອງກອງປະຊຸມບໍ່? ອັນນີ້ມັນຄວນ ອັນນັ້ນ ທົບທວນເບິ່ງຄັກໆ. ເຂົາເຈົ້າເຂົ້າໃຈໝົດນັ້ນແຫຼະ ເພາະວ່າຫຍັງ? ເພາະວ່າເຂົາກໍອ່ານລາຍງານຄືກັນເດ້. ເຂົາເຈົ້າກໍຕິດຕາມລາຍງານ ໂດຍສະເພາະລາຍງານຂອງທ່ານສາດສະດາຈານຟີລິບຊັ້ນນະເນາະ. ເຂົາກໍມີຂໍ້ມູນນະ ລຸງແສງ ແລ້ວກໍຂອງພັນທະມິດກໍປາກົດວ່າກໍໄດ້ຊັບມິດເຂົ້າໄປຄືກັນເນາະ. ໂອ້ຍ ແລ້ວເຂົາເຈົ້າ ກໍຕັ້ງເທົ່າໃດໜ້າສົ່ງເຂົ້າໄປເບິດ. ເຈົ້າ. ບໍ່ວ່າດ້ານໃດກໍຕາມ ກ່ຽວກັບເລື່ອງສິດທິມະນຸດ ດ້ານການລະເມີດສິດທິມະນຸດຢູ່ໃນລາວ ເພິ່ນເຮັດແນວໃດ ເພິ່ນເປັນຫຍັງ ເພິ່ນບໍ່ໄດ້ກ່າວພໍເປັນກະບະກະບວນ ພໍເປັນທີ່ວ່າໜ້າເຊື່ອຖືໄດ້. ເພິ່ນປັດປາຍອອກ ເອົາເລື່ອງໃໝ່ມາໃສ່ ເອົາເລື່ອງນີ້ມາ ເຂົາກໍຄິດຢາກຫົວຢູ່ຫັ້ນແຫຼະ. ກໍເລື່ອງນີ້ເດ້ທ່ານສະຫວັດ ເລື່ອງທ່ານສົມບັດ ສົມພອນນີ້ເດ້ ກໍເປັນປະເດັນໜຶ່ງທີ່ເຂົາເຈົ້າກໍຕັ້ງຄຳຖາມ ເຂົາເຈົ້າກໍບໍ່ໄດ້ລືມຄືກັນເດ້. ຂ້າພະເຈົ້າລືມໜ້ອຍໜຶ່ງທ່ານແສງ. ກໍຢາກຂໍຝາກຜ່ານໄປທາງທີວີຂອງພວກເຮົານີ້ ຂໍຂອບມົກຂອບໃຈຕໍ່ ອັນນ່າ ພີ່ນ້ອງເພື່ອນບ້ານຂອງເຮົາ ຄື ອັນນ່າ ອົງການຂອງ ອັນທ່ານ ອັນນ່າ ດາຣັນ ຄຣາວັນນີ້ນະ. ໂອ້ ຂະເໝນ ເປັນປະທານ ປະຊິດັງຂອງອົງການ Vogue de Khmer Diaspora Network ອັນນີ້ແມ່ນເພິ່ນກໍມາຮ່ວມໄດ໋. ເຈົ້າ. ໃນການປະທ້ວງຫັ້ນນະ. ເຈົ້າ ເຈົ້າ. ດ້ວຍເລນັ້ນນະ ຜູ້ຕາງໜ້າຂອງເພິ່ນຢູ່ເອີຣົບ ຄືນາງ ຣາຊາຊັນ ແລະກະຄະນະຂອງພວກເພິ່ນ ເພິ່ນກໍໄດ້ມາຮ່ວມໃນການປະທ້ວງຂອງພວກເຮົາ. ອັນນີ້ຂ້າພະເຈົ້າເອງກໍຂໍຂອບມຸກຂອບໃຈ ແລະກະຂໍຍ້ອງຍໍສັນລະເສີນ. ແຕ່ທ່ານ ອັນ ຄາຣາວັນນີ້ເພິ່ນກະ ທ່ານ ດາຣັນ ຄາຣາວັນນີ້ ເພິ່ນມາຈາກປະເທດໄທພຸ້ນນະ. ໂອ້. ເພິ່ນອອກມາແຕ່ທາງເອເຊຍ ມາຮອດແລ້ວເພິ່ນກໍບິນມາເລີຍ. ເພິ່ນກໍຢາກມາ ອັນນ່າ ມາປະຊາສຳພັນ ຫຼືວ່າເຮັດວຽກ ອັນນ່າ ຈັບມືຖືແຂນກັນລະຫວ່າງປະເທດພວກເຮົາທີ່ມີ ອັນນີ້ມີບັນຫາອັນດຽວກັນ ຄ້າຍຄືແບບດຽວກັນ. ສະນັ້ນພວກເຮົາຕ້ອງໄດ້ຈັບມືຖືແຂນກັນ ລວມພະລັງກັນ ເພື່ອທີ່ວ່າ ອັນນີ້ຂ້າພະເຈົ້າເອງກໍຂໍຍ້ອງຍໍສັນລະເສີນ ອັນນ່າ ທາງອົງການຂອງພວກເພິ່ນເອົາໃຈໃສ່. ເຮົາກໍໄດ້ລວມເພິ່ນຫຼາຍເທື່ອແລ້ວຕົວະເນາະ. ອັນນີ້ກໍໄດ້ລວມກັບເພິ່ນຫຼາຍເທື່ອແລ້ວ. ຕອນເຮົາ ຕອນປີ ເດືອນ 10 ປີກາຍນີ້ ເພິ່ນກໍໄດ້ມາລວມຄືກັນ. ບຸນນັ້ນ ສະຫຼອງຄົບຮອບ 10 ປີຢູ່ປາຣີນັ້ນນະ. ຕອນຄົບຮອບ 10 ປີ ອັນ ປະຊິດັງເພິ່ນບໍ່ໄດ້ມາ ທ່ານ ດາຣັນ ຄາຣາວັນນີ້ບໍ່ໄດ້ມາ ມີແຕ່ລອງ ຜູ້ລອງຂອງເພິ່ນ. ເຈົ້າ ກັບມີອະດີດຜູ້ແທນ ອະດີດຜູ້ແທນຢູໂຣບ ຜູ້ແທນຂອງອັນນະ ສະພາຢູໂຣບ ສະພາຢູໂຣບ ທ່ານອັນ ຟຣານສ໌ ອັນນີ້ແລ້ວກະເພິ່ນກະໄດ້ມາຮ່ວມໃນການປະທ້ວງຂອງພວກເຮົາ. ຈັ່ງໃດກະການພົວພັນ ຫຼືວ່າການປະສານງານໃນການເຮັດວຽກຂອງພວກເຮົາລະຫວ່າງສອງຊາດນີ້ ພວກເຮົາກະຊິພະຍາຍາມພົວພັນກັນ ໃຫ້ມັນໄດ້ມີເປັນພະລັງອັນໜຶ່ງທີ່ວ່າເຂັ້ມແຂງ ເພື່ອຕໍ່ຕ້ານກັບພວກຜະເດັດການ ເພາະວ່າແຕ່ລະປະເທດກໍມີບັນຫາອັນດຽວກັນເນາະ ທ່ານແສງ. ເຈົ້າ. ເຮົາກໍຈຳເປັນ ພວກເຮົາກໍຄືຂ້າພະເຈົ້າເວົ້າເລື້ອຍໆ ຖ້າພາກສ່ວນ ອັນນະ ປະຊາກອນຂອງອາຊຽນພວກເຮົານີ້ບໍ່ຈັບມືຖືແຂນກັນນີ້ ມັນກໍຍາກລຳບາກ ເພາະວ່າປະເທດຢູ່ໃນອາຊຽນດຽວນີ້ມັນກໍມີຕັ້ງແຕ່ຜະເດັດການຫຼາຍ. ສະນັ້ນຈຶ່ງວ່າປະຊາຊົນຕ້ອງແຂງພໍ ຖ້າປະຊາຊົນບໍ່ແຂງພໍນີ້ ເຮົາຊິເອົາຜະເດັດການລົງຍາກ. ສະນັ້ນຈຶ່ງວ່າຂ້າພະເຈົ້າດີໃຈທີ່ວ່າພວກເຮົາເຖິງພັດເທາະໃນມາຮອດປີ 2020 ແລ້ວນີ້ນະ ກໍມີການເຂົ້າໃຈກັນຫຼາຍສິ່ງຫຼາຍຢ່າງ. ອັນນີ້ແຫຼະ ການເຮັດວຽກເຮັດການງານຂອງພວກເຮົາ ເຖິງແມ່ນພວກເຮົາຊິຢືນຢູ່ຈຸດຢືນທີ່ແຕກຕ່າງກັນ ແຕ່ເປັນວຽກໂຕນີ້ມັນເປັນວຽກຊາດເນາະ ທ່ານແສງ. ເຈົ້າ. ແລະພວກເຮົາຕ້ອງມີຄວາມສະໝານສາມັກຄີກັນ ເຮັດເພື່ອປະເທດຊາດ ເຮັດເພື່ອປະຊາຊົນ. ອັນນີ້ແຫຼະ ຂ້າພະເຈົ້າຍ້ອງຍໍຄົນລາວເຮົາທຸກພາກສ່ວນທີ່ເຂົ້າໃຈດຽວນີ້ ເວັ້ນໄວ້ຜູ້ໃດທີ່ ກະຫຼາຍໆຄົນກະເຕເລໂຟນມາຫາຂ້າພະເຈົ້າ ເຖິງແມ່ນເຂົາບໍ່ໄດ້ຢູ່ໃນອົງການຈັດຕັ້ງ ເຂົາກໍວ່າຂໍຍ້ອງຍໍສັນລະເສີນເດີ ເພາະວ່າມັນກະຄືເຮົາເວົ້າກັນມາຫັ້ນແຫຼະເນາະ ເພາະວ່າການປະທ້ວງນີ້ ເຮົາກະຢູ່ປະເທດທີສາມ ມັນກະມີບັນຫາຢູ່. ຄັນເຮົາຊິຂອບວຽກຂອບການໄປ ມັນກະບາງຄົນກະຂອບໄດ້ ບາງຄົນກະຂອບບໍ່ໄດ້. ອັນນີ້ແຫຼະ ມັນຈຶ່ງມີບັນຫາຢູ່ບ່ອນນີ້. ສະນັ້ນຈຶ່ງວ່າຫຍັງກໍຕາມ ເຂົາເຈົ້າກໍຢູ່ເບື້ອງ ເຂົາເຈົ້າກໍສົ່ງນ້ຳຈິດນ້ຳໃຈມາ ບາງພາກສ່ວນກໍສົ່ງເງິນມາສະໜັບສະໜູນໃນການປະທ້ວງ. ອັນນີ້ຂ້າພະເຈົ້າເອງໃນນາມກຳມະການ ທີ່ວ່າຈັດການປະທ້ວງ ກໍຂໍຂອບອົກຂອບໃຈຜ່ານທາງທີວີເຮົານີ້ໄປເລີຍເນາະ ທ່ານແສງເນາະ. ເຈົ້າ. ໂອເຄ. ກໍຄືເຮົາເວົ້າກັນມາແຫຼະ ເລື່ອງກອງປະຊຸມຫຼວງຂອງອັນນັ້ນ ສະຫະປະຊາຊາດເພິ່ນໄດ້ຈັດຂຶ້ນຄົບຮອບຄັ້ງທີສາມ ຢູ່ທີ່ເຈເນວາ ເພື່ອທົບທວນດ້ານສິດທິມະນຸດຢູ່ໃນລາວ ກະຄືເຮົາໄດ້ຍິນນຳງາກັນມາແຫຼະ ປີໃດກໍເວົ້າແຕ່ຄວາມເກົ່າ ເວົ້າແຕ່ແບບເກົ່າ ມາກໍເວົ້າຄືເກົ່າ. ມັນກະປີທີສາມມານີ້ນະ ມາຟັງຄວາມເວົ້າແລ້ວ ທ່ານແສງ ແຕ່ລະຄົນເວົ້າກໍບໍ່ຢາກຂຶ້ນໃຈປານໃດ. ເພາະວ່າເປັນຫຍັງ? ເຈົ້າມາເວົ້າຄວາມເກົ່າ ເຈົ້າຄິດລະອາຍໂຕເອງບໍ ຫຼືແນວໃດ ບໍ່ຮູ້ຈັກນະ ນີ້ນະ. ເຈົ້າ. ມາຊອຍຫອມໃສ່ປາກຢູ່ຕະຫຼອດ. ແລ້ວບັດນີ້ຂໍ້ມູນທີ່ເຂົາເຈົ້າເກັບກຳຫັ້ນນະ ແລ້ວເຂົາເຈົ້າໄດ້ຈາກປະຊາຊົນ ໄດ້ຈາກ NGO ອັນນະ ທາງສະຫະປະຊາຊາດຫັ້ນນະ ທາງສາກົນເຂົາເຈົ້າໄດ້. ເຈົ້າ. ແລ້ວເຈົ້າລະເປັນຜູ້ມາປະຕິເສດນີ້ນະ ມັນຟັງບໍ່ຂຶ້ນ. ແລ້ວກະຄືທ່ານຟີລິບ ອາສຕັນ ເພິ່ນກໍເຂົ້າໄປອັນນັ້ນນະ ເບິ່ງປະກົດ ໄປປະຈັກຕາດ້ວຍຕົວຂອງເພິ່ນເອງ ເພິ່ນກໍໄປປະສົບປະການເອງເພິ່ນວ່າມັນເປັນຈັ່ງໃດ ໄປສັງເກດການເນາະ ຄັນເວົ້າແລ້ວສັງເກດການເອງເພິ່ນ ເພິ່ນກໍຮູ້ກໍເຫັນວ່າສະພາບການໃນລາວເປັນຈັ່ງໃດ. ເຈົ້າກໍມາປະຕິເສດແບບຕາໃສໆແບບນີ້ນີ້ ມັນບໍ່ອາຍຂີ້ສົບຕົວເອງບໍ? ຈັ່ງວ່າຄັນເວົ້າແລ້ວພວກຜະເດັດການມັນຈະໜ້າມຶນອີ່ຫຼີເນາະ ລູກແສງ. ເຈົ້າວ່າມັນໜ້າມຶນໂພດນະ. ເຈົ້າ. ມັນບໍ່ມີຄວາມອາຍຈັກຢ່າງ. ເຂົາຄິດວ່າຄົນໃນທົ່ວໂລກນີ້ຊິບໍ່ເຂົ້າໃຈຊັ້ນບໍ? ກໍມີແຕ່ພວກເພິ່ນນີ້ບໍເປັນຜູ້ສະຫຼາດສ່ອງໃສ. ຄົນອື່ນເຂົາບໍ່ໄດ້ຮ່ຳບໍ່ໄດ້ຮຽນຕິ? ມີແຕ່ພວກເພິ່ນຕິມີລະດັບ. ຢາກເວົ້າຈັ່ງໃດກໍເວົ້າ ຢາກທຳຈັ່ງໃດ ຢາກອະທິບາຍຈັ່ງໃດກໍອະທິບາຍ. ອັນນີ້ແຫຼະ ຂ້າພະເຈົ້າຜູ້ນັ່ງຟັງຢູ່ທາງນອກຫັ້ນນະ ລຸງແສງ ນັ່ງຫົວລຸກຂຶ້ນ ລະອາຍເຂົາເຈົ້າ ລະອາຍຕ່າງ. ເຈົ້າ. ເອົາໄປຟັງເລື່ອງທ່ານສົມບັດ ສົມພອນ ເພິ່ນວ່າຈັ່ງໃດເນາະ. ເພິ່ນວ່າເພິ່ນຍັງສືບຕໍ່ຄົ້ນຫາທ່ານສົມບັດ ສົມພອນນີ້ຢ່າງເອົາຈິງເອົາຈັງວ່າຊັ້ນ. ປາກົດວ່າ ແຕ່ວ່າໄປຟັງຄວາມຄິດຕົວຂອງເພິ່ນເບິ່ງເນາະ. ເຈົ້າ ເຈົ້າ ລອງຟັງເບິ່ງ ມັນຊິຄືກັນກັບປີທີ່ຜ່ານມາບໍ່? ໂອເຄ ໃຫ້ຟັງເບິ່ງຂ່າວເອເຊຍເສລີ. ເຈົ້າ. ທາງການລາວຍອມຮັບວ່າ ຍັງຄົງສືບຕໍ່ແກ້ໄຂບັນຫາການຫາຍສາບສູນຂອງທ່ານສົມບັດ ສົມພອນ ຂະນະທີ່ນານາປະເທດຮຽກຮ້ອງໃຫ້ປະຕິບັດສິດທິມະນຸດຕາມຫຼັກສາກົນ. ພູວົງ ມີລາຍງານມາສະເໜີທ່ານໃນລຳດັບຕໍ່ໄປ. ເຊີນຮັບຟັງໄດ້. ໃນລະຫວ່າງກອງປະຊຸມທົບທວນການປະຕິບັດສິດທິມະນຸດໃນລາວປະຈຳໄລຍະ ຫຼື UPR ທີ່ຈັດຂຶ້ນໃນນະຄອນເຈນີວາ ປະເທດສະວິດເຊີແລນ ໃນວັນທີ 21 ມົກກະລາ 2020 ນີ້, ທາງການລາວຍອມຮັບວ່າ ຍັງຄົງສືບຕໍ່ແກ້ໄຂບັນຫາການຫາຍສາບສູນຂອງທ່ານ ສົມບັດ ສົມພອນ ຢູ່, ເຖິງວ່າຄຳຖາມຫຼາຍຢ່າງຍັງຄົງສືບຕໍ່ບໍ່ຈະແຈ້ງເທື່ອ, ໃນຂະນະທີ່ນານາປະເທດຮຽກຮ້ອງໃຫ້ທາງການລາວເລັ່ງແກ້ໄຂບັນຫາດັ່ງກ່າວ ແລະ ແນະນຳໃຫ້ລັດຖະບານລາວປະຕິບັດສິດທິມະນຸດຕາມຫຼັກການສາກົນ. ຕາງໜ້າໃຫ້ລັດຖະບານລາວ, ທ່ານ ບຸນເກີດ ສັງສົມສັກ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ທັງເປັນຫົວໜ້າຄະນະຜູ້ແທນລາວດ້ານສິດທິມະນຸດ ໄດ້ຂຶ້ນກ່າວບົດລາຍງານແຫ່ງຊາດໃນກອງປະຊຸມ ແລະ ທ່ານໄດ້ກ່າວບາງຕອນຕໍ່ກໍລະນີທີ່ນານາປະເທດໄດ້ທວງຖາມເຖິງການຫາຍສາບສູນຂອງທ່ານ ສົມບັດ ສົມພອນ ວ່າ Concerning the disappearance case, the government of Lao PDR assure that it has not ceased its effort to continue the ongoing investigation to bring the case to the conclusion according to the law and as requested by the family. However, many questions remain unclear. ທ່ານວ່າ ຕໍ່ກໍລະນີການຫາຍສາບສູນຂອງທ່ານ ສົມບັດ ສົມພອນ ນັ້ນ, ລັດຖະບານລາວຂໍຢືນຢັນວ່າ ພວກເຮົາຍັງບໍ່ໄດ້ຍຸຕິຄວາມພະຍາຍາມໃນການສືບສວນສອບສວນ ເພື່ອໃຫ້ໄດ້ຂໍ້ສະຫຼຸບຕໍ່ກໍລະນີດັ່ງກ່າວຕາມກົດໝາຍ ແລະ ຕາມການຮ້ອງຂໍຂອງສະມາຊິກຄອບຄົວ. ເຖິງຢ່າງໃດກໍຕາມ, ຫຼາຍຄຳຖາມກໍຍັງສືບຕໍ່ບໍ່ຈະແຈ້ງເທື່ອ. ໃນຂະນະດຽວກັນ, ທ່ານ ພູໂຂງ ສີສຸລາດ ເອກອັກຄະລັດຖະທູດລາວປະຈຳປະເທດເບລຢຽມ ກໍໄດ້ຊີ້ແຈງໃນທຳນອງດຽວກັນວ່າ ການສືບສວນກໍລະນີທ່ານ ສົມບັດ ຕ້ອງໃຊ້ເວລາ ຄືກັບກໍລະນີອື່ນໆໃນສາກົນ ທີ່ບາງກໍລະນີກໍໃຊ້ເວລາຫຼາຍປີຈຶ່ງແກ້ໄຂໄດ້ ແລະ ບາງກໍລະນີກໍອາດບໍ່ສາມາດແກ້ໄຂໄດ້ເລີຍ. The case of Sombat Somphon, we think, would require more time for the investigation. ທ່ານວ່າ ກໍລະນີທ່ານ ສົມບັດ ສົມພອນ ພວກເຮົາຄິດວ່າຈະຕ້ອງໃຊ້ເວລາຫຼາຍເພື່ອທຳການສືບສວນສອບສວນ. ຕາງໜ້າປະເທດສິງກະໂປ, ທ່ານ ເອັນ ຢູ ກິດ ຈິນ ກໍໄດ້ທວງຖາມ ແລະ ຮຽກຮ້ອງໃຫ້ທາງການລາວເລັ່ງແກ້ໄຂບັນຫາການຫາຍສາບສູນຂອງທ່ານ ສົມບັດ ສົມພອນ ເພື່ອໃຫ້ຄຳຕອບແກ່ຄອບຄົວຂອງທ່ານ. Singapore remains concerned about the disappearance of Mr. Sombath Somphone since 2012 and urges the Lao government to seriously investigate and resolve the case in an expeditious manner and to bring much needed relief to Sombath's family. ທ່ານວ່າ ສິງກະໂປຍັງຄົງເປັນຫ່ວງຕໍ່ກໍລະນີການຫາຍສາບສູນຂອງທ່ານ ສົມບັດ ສົມພອນ ຕັ້ງແຕ່ປີ 2012 ແລະ ຮຽກຮ້ອງໃຫ້ລັດຖະບານລາວທຳການສືບສວນສອບສວນຢ່າງເອົາໃຈໃສ່ ແລະ ແກ້ໄຂບັນຫາຕໍ່ກໍລະນີດັ່ງກ່າວ ເພື່ອໃຫ້ຄອບຄົວຂອງທ່ານ ສົມບັດ ສົມພອນ ຫາຍຂ້ອງໃຈ. ເຊັ່ນດຽວກັບຍານາງ ລີນາ ແຮນເວິກ ຕາງໜ້າໃຫ້ປະເທດເຢຍລະມັນ ກໍໄດ້ຮຽກຮ້ອງໃຫ້ທາງການລາວທຳການສືບສວນກໍລະນີດັ່ງກ່າວ ແລະ ນຳເອົາຄົນບໍ່ດີມາສູ່ຂະບວນການຍຸຕິທຳ. Conclude the process of ratification of the ICPD quickly and investigate all cases of enforced disappearances, including the case of Sombath Somphone and of Laotians abroad, and bring perpetrators to justice. ຍານາງວ່າ ສະຫຼຸບຂະບວນການໃຫ້ສັດຕະຍາບັນຢ່າງໄວ ແລະ ທຳການສືບສວນສອບສວນທຸກກໍລະນີການບັງຄັບໃຫ້ຫາຍສາບສູນ, ລວມເຖິງກໍລະນີຂອງທ່ານ ສົມບັດ ສົມພອນ ແລະ ຊາວລາວທີ່ອາໄສຢູ່ນອກປະເທດ ແລະ ນຳເອົາຄົນບໍ່ດີເຂົ້າມາສູ່ຂະບວນການຍຸຕິທຳ. ນອກຈາກນີ້, ນານາຊາດຍັງຄົງເປັນຫ່ວງໃນເລື່ອງການຈຳກັດຮັດແຄບສິດທິເສລີພາບໃນການສະແດງຄວາມຄິດເຫັນ, ການຈັດຕັ້ງສະມາຄົມ ແລະ ການໂຮມຊຸມນຸມຢ່າງສັນຕິ. ເຢຍລະມັນເອງກໍໄດ້ແນະນຳລັດຖະບານລາວໃຫ້ຍຸຕິການດຳເນີນຄະດີກັບທຸກຄົນທີ່ໃຊ້ສິດທິເສລີພາບໃນການສະແດງຄວາມຄິດເຫັນ, ລວມເຖິງບຸກຄົນທີ່ຖືກດຳເນີນຄະດີ ພຽງເພາະເຂົາເຈົ້າຕຳໜິວິຈານລັດຖະບານ ແລະ ເປີດເຜີຍຄວາມເປັນຈິງໃນເລື່ອງຜົນກະທົບຈາກໂຄງການລົງທຶນ ແລະ ໂຄງການພັດທະນາຕ່າງໆ ຫຼື ບາງກໍລະນີທີ່ພົວພັນເຖິງການສໍ້ລາດບັງຫຼວງ. ທ່ານ ຟຣາງຊົວ ເກຟ ຕາງໜ້າໃຫ້ປະເທດຝຣັ່ງ ກໍໄດ້ຮຽກຮ້ອງໃຫ້ທາງການລາວຮັບປະກັນສິດທິເສລີພາບໃນການປາກເວົ້າ, ສະແດງຄວາມຄິດຄວາມເຫັນ ແລະ ໂຮມຊຸມນຸມຢ່າງສັນຕິ, ໂດຍການປ່ອຍໂຕທຸກໆຄົນທີ່ຖືກກັກຂັງ ພຽງເພາະພວກເຂົາໃຊ້ສິດທິເສລີພາບໂຕນີ້. ຕໍ່ບັນຫາການໃຊ້ສິດທິເສລີພາບໃນການສະແດງຄວາມຄິດຄວາມເຫັນນີ້, ທ່ານ ປິ່ນປຣາດຖະໜາ ພັນທະມາລີ ເອກອະທິບໍດີກົມສື່ມວນຊົນ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວຂອງລາວ ກໍໄດ້ຊີ້ແຈງວ່າ ພົນລະເມືອງລາວມີສິດທິເສລີພາບໃນການສະແດງຄວາມຄິດຄວາມເຫັນຕາມລັດຖະທຳມະນູນ. The Lao PDR reiterates that the rights of freedom of expression of our citizens are guaranteed for by the Constitution and relating laws as explained in our national report for this third cycle. ທ່ານວ່າ ລັດຖະບານລາວເນັ້ນຢ້ຳວ່າ ສິດທິເສລີພາບໃນການສະແດງຄວາມຄິດຄວາມເຫັນຂອງພົນລະເມືອງລາວ ຖືກຮັບຮອງໂດຍລັດຖະທຳມະນູນແຫ່ງຊາດລາວ ແລະ ກົດໝາຍທີ່ກ່ຽວຂ້ອງ, ຄືດັ່ງທີ່ໄດ້ອະທິບາຍໃນບົດລາຍງານແຫ່ງຊາດຂອງພວກເຮົາໃນຮອບວຽນທີສາມນີ້. ນອກຈາກນີ້ແລ້ວ, ອີກຫຼາຍໆປະເທດຍັງໄດ້ແນະນຳໃຫ້ລັດຖະບານລາວສ້າງຕັ້ງສະຖາບັນສິດທິມະນຸດແຫ່ງຊາດ ຕາມຫຼັກການສົນທິສັນຍາດ້ານສິດທິມະນຸດປາຣີສ ເພື່ອຮັບປະກັນວ່າບັນຫາສິດທິມະນຸດໃນລາວຈະໄດ້ຮັບການແກ້ໄຂໃຫ້ດີຂຶ້ນໃນອະນາຄົດ. ສະບາຍດີ. ເຈົ້າ. ກໍຟັງແລ້ວກໍຄືເກົ່າເນາະ. ກໍບໍ່ແຕກຕ່າງກັບຊຸດກ່ອນ. ສອງຊຸດ ກອງປະຊຸມຊຸດທີສອງ ອັນນີ້ແມ່ນຊຸດທີສາມເນາະ ກໍຄືກັນ ລຸງແສງກໍມາເວົ້າແບບເກົ່າ ກໍພະຍາຍາມເອົາໃຈໃສ່ ຊິພະຍາຍາມຄົ້ນຄວ້າ ເຮົາກໍສືບຕໍ່ໄປເລື້ອຍໆ ເພື່ອຊິຕິດຕາມເອົາຂໍ້ມູນຄວາມຈິງວ່າທ່ານສົມບັດ ສົມພອນ ເປັນຈັ່ງໃດ ຢູ່ຈັ່ງໃດ ເຮັດຈັ່ງໃດ. ອັນນີ້ກໍມັນກໍບໍ່ມີແນວໃດປ່ຽນແປງໃນຄຳອອກມາຖະແຫຼງການຂອງພວກເພິ່ນ. ມັນສົມຄວນຢຸດເວົ້າໄດ້ແລ້ວ ເລື່ອງຈັ່ງຊີ້ນະ ມັນ 8 ປີແລ້ວ ທ່ານແສງ. ຕາບໃດທີ່ບໍ່ແຕ່ເຮົາ ແຕ່ຄອບຄົວເຂົາເຈົ້າຍັງຕິດຕາມຢູ່ ກໍຄຳຕອບກໍຄືຈັ່ງຊີ້ແຫຼະເນາະ. ຄຳຕອບກໍແບບນີ້ ແມ່ນແຫຼະ ມີແຕ່ແບບນີ້ ເຂົາກໍບອກວ່າໃຊ້ເວລາດົນເນາະ ມັນບໍ່ແມ່ນງ່າຍ ຫາກແຕ່ວ່າມັນເສຍຢູ່ໃສ ເສຍຢູ່ປ້ອມຕຳຫຼວດນະ ແລ້ວຕອນນີ້ທີ່ມັນຟັງບໍ່ຂຶ້ນນະ ແລ້ວກໍກ້ອງວົງຈອນປິດກໍມີ ແຕ່ບໍ່ຍອມເອົາໃຫ້ປະເທດໃດໄປຊ່ວຍແກະເນາະ ເອົາຂໍ້ມູນຄວາມຈິງວ່າລົດທີ່ເອົາທ່ານສົມບັດ ສົມພອນນະແມ່ນໃຜ ປ້າຍຫຍັງ ແມ່ນຂອງໃຜ ມັນຊິມີຫຍັງຍາກເນາະ ຄັນຊິເອົາແທ້ເອົາຈະວ່ານະເນາະ ແຕ່ວ່າອັນນີ້ກໍແມ່ນແກ່ຍາວຫັ້ນແຫຼ້ວ ກໍເພາະວ່າເຮົາກໍພໍສະຫຼຸບໄດ້ກັນຢູ່ແລ້ວ ແລ້ວວ່າແມ່ນລັດຖະບານເອງເປັນຜູ້ເຮັດໃຫ້ຫາຍສາບສູນ. ສະນັ້ນແລ້ວ ເຮົາກໍເຂົ້າໃຈກໍຄືແນວນັ້ນແຫຼະ ແຕ່ເພິ່ນບໍ່ຍອມຮັບເດ້ ແມ່ນໃຜຊິເຂົ້າໃຈແນວໃດດຽວນີ້ນະ ມັນຊິມີວ່າຄູ່ແຂ່ງຂອງທ່ານສົມບັດ ສົມພອນບໍ່ ຫຼືແນວໃດ? ບໍ່ມີຜູ້ໃດ ຄົນລາວທັງປະເທດ ແລະ ຊາວໂລກ ເຂົາກໍບໍ່ເຂົ້າໃຈແບບນັ້ນດອກ. ມັນແມ່ນພັກລັດເອງຫັ້ນແຫຼະ ໂຕການ ເປັນຜູ້ເຮັດໃຫ້ຫາຍສາບສູນ ແມ່ນພັກລັດເອງນີ້ແຫຼະ ເປັນຜູ້ລະເມີດສິດທິມະນຸດຢູ່ໃນລາວ. ອ້າວ ຄັນຫາຍຢູ່ໃນປ້ອມຕຳຫຼວດ ວ່າຊິແມ່ນໃຜ? ມັນຫາຍກໍຫາຍຢູ່ນຳຕຳຫຼວດອີກ ບໍ່ແມ່ນໄປຫາຍຢູ່ຕາມບ່ອນ. ເຂົາກໍ ຫຼາຍປະເທດກໍຍື່ນມືໃຫ້ຢູ່ເດ້ ຊິເອົາກ້ອງວົງຈອນປິດໄປຊ່ອຍແກະໃຫ້ ຊິເອົາຂໍ້ມູນໃຫ້ວ່າລົດນະແມ່ນລົດຫຍັງ ແມ່ນໃຜຂັບ ແມ່ນໃຜ ຍີ່ຫໍ້ຫຍັງ ຢູ່ໃສ ມັນກໍບໍ່ຍາກດອກເນາະ ແຕ່ວ່ານີ້ມັນກໍແມ່ນການແກ່ຍາວແກ່ໜາໄປແຕ່ລະເທື່ອນັ້ນລະ ເພາະວ່າຫຼັງຈາກມື້ກອງປະຊຸມແລ້ວ ກໍແປວ່າຖ້າອີກຫຼາຍປີ. ອີກ 5 ປີ ກໍອີກຫຼາຍປີກໍຖາມຂຶ້ນມາກໍຄືເກົ່ານັ້ນແຫຼະ ຍັງສືບຕໍ່ຢູ່ຄືເກົ່າ ຄືເກົ່າອີກ ກໍເວົ້າແບບເກົ່າອີກ. ແມ່ນແລ້ວ ອັນນະ ເພາະວ່າ ມັນຊຸດທີສາມແຫຼະ ຊຸດນີ້ ມັນຟັງບໍ່ຂຶ້ນດອກ. ແຕ່ວ່າເຮົາຕິດຕາມມານີ້ ມັນຊຸດທີສາມນີ້ ແມ່ນຄຳຕອບຄຳເວົ້ານີ້ນະ ແບບເກົ່າຢູ່ຕະຫຼອດນະ ລຸງແສງ. ເຈົ້າ. ບໍ່ມີຫຍັງປ່ຽນແປງ. ເຈົ້າ. ອັນນີ້ແຫຼະເຈົ້າ ພວກເຮົາຈັ່ງເວົ້າວ່າ ເຂົາເຈົ້າໃຫ້ມີສ່ວນ ເຂົາເຈົ້າເອງໃຫ້ເປັນຄາດຕະກອນ ພວກຜະເດັດການນີ້ແຫຼະ ເປັນຄາດຕະກອນ ເປັນຜູ້ເຮັດໃຫ້ຫາຍສາບສູນ. ແມ່ນແລ້ວບໍ່? ແມ່ນແລ້ວບໍ່? ແຕ່ພະຍາຍາມຖ່ວງດຶງເລື່ອງໂຕນີ້ໃຫ້ມັນຍາວອອກ ໃຊ້ເວລາໃຫ້ມັນດົນອອກ ກໍມາແກ້ຄວາມເກົ່າຢູ່ຕະຫຼອດ ຄິດວ່າເຂົາຊິບໍ່ຮູ້ຈັກຕັບໄຕໄສ້ພຸງຂອງພວກເພິ່ນວ່າ ພວກເພິ່ນຊິມີອັນວິທີໃດທີ່ວ່າພໍຊິເຮັດໃຫ້ສາກົນເຂົາຊິເຊື່ອຖືພວກເພິ່ນໄດ້ຫັ້ນນະ. ຂ້າພະເຈົ້າມອງເຫັນຄຳແກ້ໜ້າຂອງພວກເພິ່ນ ຄຳພວກເພິ່ນມາຖະແຫຼງການນີ້ນະ ທາງສາກົນເຂົາເຈົ້າ ຜູ້ຕາງໜ້າແຕ່ລະປະເທດ ເຂົາມີຂໍ້ມູນອັນຊັດເຈນເບິດແລ້ວ. ພວກທ່ານຊິປະຕິເສດຈັ່ງໃດ ມັນກໍປະຕິເສດບໍ່ໄດ້ດອກ ຂ້າພະເຈົ້າວ່າ ເພາະວ່າມັນມີຂອງປະຊາຊົນເປັນຜູ້ທີ່ວ່າ ອັນນັ້ນ ສົ່ງຍື່ນອອກມາ. ທາງສາກົນຫັ້ນນະ ເຂົາເຈົ້າກໍເອົາປະເດັນຊຸມນີ້ແຫຼະ ມາບີບໃຫ້ເພິ່ນເຊັນຮັບ ເພິ່ນໃຫ້ສັດຕະຍາບັນ ສັນຍາຫາຍສາບສູນ ບັງຄັບໃຫ້ຫາຍສາບສູນນີ້ນະ ອັນເນາະ ເອົາໄປເປັນກົດໝາຍຢ່າງເຄັ່ງຄັດເນາະ. ແຕ່ວ່າໝໍນີ້ມັນກໍພະຍາຍາມປະຕິເສດຢູ່ຄືເວົ້າລະ ທ່ານສົມບັດ. ຈັ່ງໃດກໍດີ ໄປບັນຫາໃໝ່ ປະເດັນໃໝ່ ອັນນີ້ກໍຄືກໍສົມມາສົມຄວນເນາະ. ເຈົ້າ. ບັນຫາອັນອື່ນ ເກັບຂ່າວອື່ນທີ່ຂ້າພະເຈົ້າເກັບກຳມາກໍມີຫຼາຍຂ່າວ ໂດຍສະເພາະກໍຂ່າວໄພແລ້ງ ໄພນ້ຳຖ້ວມ ອັນນີ້ກໍເປັນບັນຫາໜັກທີ່ສຸດສຳລັບປະຊາຊົນລາວ. ນອກຈາກເລື່ອງບັນຫາສິດທິມະນຸດແລ້ວ ນີ້ເປັນບັນຫາປາກທ້ອງ ບັນຫາຢູ່ກິນ ສືບທຳມາຫາກິນແຕ່ລະມື້ ແຕ່ນີ້ສ່ວນໃຫຍ່ກໍອາໄສແມ່ນ້ຳຂອງ ແຕ່ວ່າແມ່ນ້ຳຂອງແຫ້ງລົງ ແຫ້ງລົງ ກໍຍ້ອນຝີມືຂອງມະນຸດ ຍ້ອນຝີມືຂອງໝວດນາຍທຶນ ທີ່ມາສ້າງເຂື່ອນໃສ່ແມ່ນ້ຳລຳທານ ຕັນແມ່ນ້ຳລຳທານ ແລ້ວກໍສົ່ງຕັດໄມ້ທຳລາຍປ່າ ສົ່ງຜົນກະທົບໃຫ້ສິ່ງແວດລ້ອມນະເນາະ ໂລກຮ້ອນ ປາກົດການໂລກຮ້ອນ ແລ້ວກໍຫຼາຍສິ່ງຫຼາຍຢ່າງ ທັງແຫ້ງ ທັງແລ້ງ ທັງຖ້ວມ ກະໄປຟັງຂ່າວເບິ່ງເນາະ ທ່ານສຸວັດ ແລ້ວຈະຄ່ອຍມາສົນທະນາກັນຕື່ມ ວ່າມັນຮ້າຍແຮງສ່ຳໃດ. ຊາວປະມົງເມືອງຄົງເຊໂດນ ແຂວງສາລະວັນ ຫາປາໄດ້ໜ້ອຍລົງ ພໍແຕ່ໄດ້ກິນ ຍ້ອນການຂຶ້ນລົງຜິດປົກກະຕິຂອງນ້ຳຂອງ. ປີຜ່ານມາເຂດນີ້ປະສົບກັບໄພແລ້ງ ນ້ຳຂອງບົກແຫ້ງ. ເຖິງວ່າເດືອນທັນວາປີທີ່ຜ່ານມາ ນ້ຳຂອງໄດ້ເພີ່ມລະດັບຂຶ້ນ, ແຕ່ເລີ່ມຕົ້ນປີ 2020 ນ້ຳຂອງເລີ່ມບົກແຫ້ງລົງອີກແລ້ວ. ດັ່ງຊາວປະມົງເມືອງຄົງເຊໂດນ ໄດ້ກ່າວຕໍ່ນັກຂ່າວເອເຊຍເສລີ ໃນວັນທີ 22 ມົກກະລາວ່າ: ຊ່ວງນີ້ເຄີຍຫາກິນແຕ່ລະປີ ນ້ຳຂຶ້ນພໍສ່ຳໜຶ່ງ ສ່ຳໜຶ່ງເຮົາຫາກິນໄດ້ ນີ້ຫາກິນບໍ່ໄດ້ເລີຍ ປາກໍບໍ່ໄດ້ ຫຍັງກໍບໍ່ໄດ້ ຫາພໍໄດ້ກິນນຳສ່ຳ ແຕ່ວ່າປີ້ງປາເນາະ ໄປບໍ່ຂຶ້ນຕອນແຈ້ງ ຮູ້ຈັກໄດ້ ໝູ່ກິນທັນເຫັນເບິດ ນ້ຳບໍ່ລົດ ຢູ່ເດີຂຶ້ນອີກນີ້ ພວກເຂື່ອນນະ ທາງເໜືອນະ ເຂື່ອນຈີນ. ຊາວປະມົງໄດ້ກ່າວຕື່ມວ່າ ເຂື່ອນຂອງຈີນທີ່ຕັ້ງຢູ່ແມ່ນ້ຳຂອງຕອນເທິງ ໄດ້ກັກນ້ຳໄວ້ໃຊ້ຜະລິດກະແສໄຟຟ້າ ຈຶ່ງເປັນສາເຫດເຮັດໃຫ້ການປ່ອຍນ້ຳອອກຈາກເຂື່ອນນັ້ນມີປະລິມານໜ້ອຍຫຼາຍ ຈຶ່ງເປັນເຫດເຮັດໃຫ້ນ້ຳຂອງຂຶ້ນລົງຜິດປົກກະຕິ ພ້ອມທັງນ້ຳຂອງບົກແຫ້ງຢ່າງໄວວາ. ບັນຫານ້ຳຂອງບົກແຫ້ງລົງໃນປີນີ້ຍັງສົ່ງຜົນກະທົບຕໍ່ຊາວປະມົງເມືອງໂຂງຈຽມ ແຂວງອຸບົນລາຊະທານີ ທີ່ຫາປາໃນເຂດດຽວກັນ. ດັ່ງຊາວປະມົງເມືອງໂຂງຈຽມໄດ້ກ່າວວ່າ ນ້ຳມັນຈະບົກແຫ້ງລົງໃນເດືອນກຸມພາ, ແຕ່ຕອນນີ້ມັນແຫ້ງທີ່ສຸດຄືກັນກັບເດືອນເມສາ. ກໍບໍ່ເຖິງກັບວ່າແຫ້ງ ແຕ່ວ່າມັນໜ້ອຍກວ່າທີ່ຜ່ານມາ ໃນເດືອນຂອງມັນທີ່ບໍ່ເຄີຍລົງຈັກເທື່ອ ນ້ຳມັນບົກລົງ. ປົກກະຕິໃນບ້ານນີ້ນ້ຳມັນຈະລົດໃນກຸມພາ ແຕ່ຕອນນີ້ມັນແຫ້ງທີ່ສຸດ ມັນກໍເມສາແລ້ວ ຍັງບໍ່ເຖິງເມສາເລີຍ. ຈີນປ່ອຍມາໃຫ້ ເຂົາປ່ອຍມາໃຫ້ ແຕ່ວ່າເຫັນນ້ຳແຫ້ງລົງໄປນ້ຳຂອງ ແຕ່ວ່າເລື່ອງປານີ້ ໂອ້ ອຶດຄັກ. ໃນປີ 2019 ທີ່ຜ່ານມາ ລາວກໍປະເຊີນກັບໄພແລ້ງຢ່າງໜັກ ໂດຍສະເພາະແມ່ນແມ່ນ້ຳຂອງບົກແຫ້ງຈົນເຂົ້າຂັ້ນວິກິດ. ສາເຫດຫຼັກແມ່ນມາຈາກຝົນຕົກໜ້ອຍ ແລະ ຈີນປິດປະຕູເຂື່ອນຈິງຫົງ ພາຍຫຼັງທີ່ປະລິມານນ້ຳໃນອ່າງກັກເກັບນ້ຳຫຼຸດຕ່ຳລົງຢ່າງຫຼວງຫຼາຍ. ປີຜ່ານມາໃນໄລຍະເດືອນຕຸລາ ນ້ຳຂອງບົກແຫ້ງ ລົງເຫຼືອ 1 ແມັດເທົ່ານັ້ນ ເມື່ອທຽບໃສ່ໃນໄລຍະດຽວກັນນ້ຳປົກກະຕິ